ມາເກືອໄກ່ນຳກັນ. ໄປ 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 ໄປກິນ ໄປ ໄປ. ໂອ້ຍເນາະ ໄປ ໄປ. ໂອ້ຍ ຢຽບຕີນເປັດ. ໂອ້ຍ ແຫບເຂົ້າໃນມື ເປັດໂຕນີ້ ມັກແຫບໃນມື ມັກແຫບມື ເຈັບເດ້. ເກືອເທົ່າໃດແຮ່ງວົນໄດ໋ ນ້ອງເອີຍ ເປັດໄກ່ຈິວຫັ້ນ ຄັນບໍ່ເກືອແລ້ວ ແຕ່ຕະກີ້ຈິວຫັ້ນບໍ່ໄດ້ເກືອລະໄຄແດ່ ບາດນີ້ເກືອສຸພົນເທົ່າໃດມັນແຮ່ງວົນນະ ບາດນີ້ຫະ ວົນແທ້ວົນວ່າ ເຮັດຫຍັງກໍບໍ່ເປັນເຮັດ ວ່າວົນຕະຫຼອດນະ ປະມານນັ້ນ. ງົວກໍຍັງບໍ່ໄດ້ອອກຈາກຄອກ ຈັກໂມງແລ້ວເດ 7-8 ໂມງແລ້ວນະ ງົວນ້ອຍເປັນໄຂ້ ໄຂ້ແດ່ລະບໍ່ເນາະ. ເຄີຍໝົກຢູ່ ແຕ່ວ່ານັ້ນໃຫຍ່ຢູ່ ແຕ່ວ່າຊີ້ນຫຼາຍນີ້. ນັ້ນໃຫຍ່ຢູ່ ແຕ່ວ່າມັນຊີ້ນຫຼາຍເນາະ ມັນບໍ່ເປັນບໍ່ລວມເນາະ ເປັນເນາະ. ຢ່າຈັບເປັດລູກ ຢ່າຈັບ. ເອົາ ກິນໃຫ້ມັນອີ່ມ ຢ່າໄປວົນກູເດີ ກູໃຫ້ຫຼາຍໜຶ່ງນີ້ ກິນບໍ່ອີ່ມຈັກເທື່ອ ໄປວົນ. ເອົາ ເອົາ ກິນ. ມາສາບໃນມືຕະຫຼອດເດ້ ທ້າວອັນນີ້ນະ ມັກແຫບໃນມືກູ. ເຂົ້າປາຍ ເຂົ້າປາຍຄົນແກບຄອນໃໝ່ເອົາມາຊິເບິດແຫຼະ ພໍໄດ້ເກືອເປັດເກືອໄກ່. ເອົາເຂົ້າໄປໃຫ້ລະຄົງສີເດີເຮີ້ຍ ເຂົ້າເຮົາເບິດແລ້ວບໍ່ເຂົ້ານະ? ເບິດ ບໍ່ໄດ້ໜ້ອຍ ກະຕ່າໜຶ່ງ ເບິດກະຕ່າໜຶ່ງ. ເຂົ້າເບິດກະຕ່າໜຶ່ງທຸກຄົນ. ຢ່າຕອດກັນເດີ ຢ່າຕອດກັນ ກິນດີໆ. ເອີຍ ກູເກືອບັກຫຼາຍນະ ຍັງຊິຕອດກັນຢູ່. ຍັງ ຢ້ານນະ ເພິ່ນຢ້ານນະ ບໍ່ໃຫ້ກ້າ ຂໍເອົາຂຶ້ນບ່າ ຂໍເອົາຂຶ້ນບ່າ ຢ້ານຕົກ. ຕອດຈັບມັນກໍຖືກເລີຍ. ມັນແມ່ນບໍ່ໄກ່ເຮົາໂຕນີ້ນະເຮີ້ຍ? ຮະ? ໄກ່ບໍ່ຄວນແດ່ອັນນີ້ນະ. ມັນແມ່ນໄກ່ເຮົາ ເອົາມາຄືມາກິນນຳເຮົາລະ. ແມ່ນບໍ່ເຮີ້ຍ? ໄກ່ບໍ່ຄວນບໍ່ແມ່ນບໍ່? ໄກ່ດຳໂຕນີ້ ຮະ? ຄືບໍ່ແມ່ນ? ຄືໄກ່ເຮົາບໍ່? ມັນຄືໄກ່ລາວແທ້. ໄກ່ເຮົາຊິບໍ່? ກ່ລາວຄວັນກໍບໍ່ໄດ້ໜີ ແຕ່ນີ້ຂ້ອຍລະງົງ ຈັກກໍໄດ້ໄກ່ລາວໄກ່ເຮົາ. ນີ້ຢ່າຫົວເປັດຈິ້ວຫັ້ນນະ ບໍ່ໃຫຍ່ຈັກເທື່ອ ນ້ອຍອີ່ຫຼີເດ້ທຸກຄົນ ແຕ່ຊິໄດ້ແລ້ວ ເກືອຍັງກໍຍັງນ້ອຍຄືເກົ່າ. ຢ່າຕອດກັນນະ. ເປັດແມ່ ເປັດແມ່ ເປັດຜູ້ ເປັດຊື້ນຳແມ່ແກ້ວ ມີເປັດຜູ້ຕົວດຽວບໍ່ວະ? ຫຼືວ່າຜູ້ສອງແມ່ສອງ? ພໍດີຍາມກ່ຽວເຂົ້ານະ ເປັດເຮົານີ້ ພໍດີຍາມກ່ຽວເຂົ້າໄດ້ກິນເລືອດແພງ ອ່ານກິນເປັດພີ່ນ້ອງ ອ່ານ. ໄປ ຂຶ້ນເມືອບັດນີ້ທຸກຄົນ ກ່ຽວໄກ່ແລ້ວລຽບຮ້ອຍແລ້ວ ບັນຍາກາດມືດອຶມຄຶມຢູ່ທຸກຄົນເອີຍ ບັນຍາກາດມື້ນີ້ນະ. ໄປ ດຽວກໍຊິໄດ້ຂຶ້ນເມືອແລ້ວເດີທຸກຄົນ ອາຈ້າ. ຄລິບນີ້ກໍໄມ່ມີອະໄລ ມາເກືອໄກ່ເສີຍໆ ມາເກືອໄກ່ໃຫ້ດູເນາະທຸກຄົນ ວິຖີຊີວິດຄົນບ້ານໄຮ່ບ້ານນາເນາະ ຕື່ນເຊົ້າມາເຮົາກໍໜຶ້ງເຂົ້າໜຶ້ງນ້ຳ ເກືອເປັດເກືອໄກ່ລະ ກໍເຮັດແຕ່ແບບນີ້ແຫຼະທຸກຄົນເນາະ ວິຖີຊີວິດຂອງເຮົາເຮັດແຕ່ສ່ຳນີ້ ບໍ່ໄດ້ມີຫຍັງຫຼາຍມາກມາຍກ່າຍກອງເນາະທຸກຄົນເນາະ. ເຮັດຮົ້ວເຮັດສວນເຮັດໄຮ່ກໍມີຢູ່ ແຕ່ວ່າປີນີ້ບໍ່ໄດ້ເຮັດ ກໍຄືຂອນໄມ້ລາວຫຼາຍແນວເຮັດ ກໍບໍ່ໄດ້ເຮັດໄຮ່ປີນີ້ທຸກຄົນຈ້າເນາະ ເນາະ. ກໍລໍຖ້ານ້ອງພິກາໃຫຍ່ແຫຼະ ຊິໄດ້ເຮັດຢູ່ໄຮ່ກໍໄດ້ ເພາະວ່າເຮົາມີດິນເປົ່າວ່າງຢູ່ທຸກຄົນເນາະ. ນີ້ແຫຼະກໍແຍກຍ້າຍຊ່ວຍໆກັນ ແລ້ວກໍບໍ່ໄດ້ໄປຫາຫຼິ້ນໃດ ກໍຂຶ້ນໄປວົນຢູ່ເທິງຖຽງພຸ້ນ ຂຶ້ນໄປວົນຢູ່ກະລ່າງຖຽງເຕັມຢູ່ທຸກຄົນ ເປັດໄກ່ຈິ້ວມັນບໍ່ໄປໃສເລີຍ ບໍ່ໄປໃສ ຈັບກັນງ່າຍໆເລີຍນີ້ນະ ຈັບຍາກ ລຶ້ງກັບຄົນ. ນ້ອງພິກາຊິລົງເນາະ ໂອເຄທຸກຄົນຈ້າ ສຳລັບເຮົານີ້ເນາະ ຈິ້ວກໍຊິໄດ້ຂໍຈົບຄລິບໄວ້ສ່ຳນີ້ສາກ່ອນທຸກຄົນ. ຈັ່ງໃດກໍຝາກກົດໄລກົດແຊເປັນກຳລັງໃຈໃຫ້ຄອບຄົວຈິ້ວແດ່ເດີ. ຈິ້ວກໍຂໍຂອບຄຸນ ຂອບຄຸນ FC ທຸກທ່ານເນາະ ທີ່ເພິ່ນເມດຕາຈິ້ວ ທີ່ເພິ່ນເບິ່ງຄລິບຈິ້ວ ແລ້ວກໍເບິ່ງໂຄສະນາໃຫ້ຈິ້ວ. ຈິ້ວຂໍຂອບຄຸນຂອບໃຈຫຼາຍໆ ຂໍໃຫ້ FC ທຸກທ່ານມີແຕ່ຄວາມສຸກຄວາມຈະເລີນ ເຮັງໆປັງໆເນາະ ແລ້ວກໍຂໍໃຫ້ເງິນໄຫຼນອງທອງໄຫຼເຂົ້າຫຼາຍໆເດີເນາະ. ພໍ້ກັນຄລິບໜ້າຈ້າ ໄປບາດນີ້ ໄປກ້າ ຢ່າລົງ ຢ່າລົງ ໄປເດີ ໄປເດີ ແມ່ໄປເດີ ກະໂປ້ໄດ້ຢູ່ໃນຫັ້ນນະ ມານະແມ່ ມາຂຶ້ນມາ ກະໂປ້ມາເດີ ມາເດີ ກະໂປ້ຢູ່ໃນນ້ຳ ໄປໄວ ກະໂປ້ຢູ່ໃນນ້ຳ ໄປເດີ ໄປເດີ ເມືອບ້ານກ່ອນ ຂີ່ລົດເມືອບ້ານກ່ອນ ຂີ່ລົດເມືອບ້ານກ່ອນເດີ. ອັນນັ້ນກໍແປງຈາກອີກແລ້ວ ໄປເດີ ໄປເດີ ໄປເນາະ ໄປເດີ ແມ່ຂີ່ລົດເມືອບ້ານກ່ອນເດີ. ຕິດຈັກອີກແລ້ວນະກະ ແປງຈັກ ແປງຈັກ ແປງເຊົ້າ ແປງແລງ ໄປເດີ ໄປເດີ ໄປເດີ.